ະບາຍດີພີ່ນ້ອງທຸກຄົນເດີເນາະ, ພົບກັບຊ່ອງບ່າວຄຳທຣາເວວເຊັ່ນເກົ່າເຊັ່ນເຄີຍ. ມື້ນີ້ມາພໍ້ກັບຄົນຫຼໍ່ເນາະ. ໂອ້ ແຕ່ງໂຕເທ່ຂະໜາດໃດມື້ນີ້ພີ່ນ້ອງ. ນີ້ອ້າຍນິກເນາະ ຈາກຄາລິຟໍເນຍ. ແມ່ນລະ ໂມເດສໂຕ ຄາລິຟໍເນຍ. ໂມເດສໂຕ ຄາລິຟໍເນຍນະພີ່ນ້ອງ. ມື້ນີ້ເພິ່ນຊວນໄປກິນກ້ອຍປາ ເພິ່ນວ່າວ່າງບໍ່ ກໍພໍດີຖືກວ່າງມື້ນີ້ ເພາະແຕ່ລະມື້ນີ້ເລາະເວີນໆຢູ່ນະພີ່ນ້ອງ. ຊຸດນີ້ເພິ່ນຫາກັບບວດຫວ່າງໜຶ່ງເນາະອ້າຍເນາະ. ສິກວ່າ ຫາສິກໄດ້ 10 ກວ່າມື້ນີ້. ສິກໄດ້ 10 ກວ່າມື້. ໄປທ່ຽວໃສແດ່ລະອ້າຍ ມາລາວເຮົານີ້? ຮອດແຕ່ວັງວຽງ. ຮອດແຕ່ວັງວຽງເນາະ ຍັງບໍ່ໄດ້ໄປໄກເທື່ອ. ຍັງມີເວລາຫຼາຍຢູ່ເນາະ ກໍຊິວ່າເນາະ. ແມ່ນລະ ກໍເລີຍໄປບ່ອນເລັກບ່ອນນ້ອຍໄປຊັ້ນແຫຼະ. ສ່ວນຫຼາຍເພິ່ນກໍຢູ່ວັງວຽງ ຢູ່ວຽງຈັນເດີພີ່ນ້ອງ. ມາໄປນອນໂຮງແຮມຄືນໜຶ່ງ ຝົນຕົກດຽວນີ້. ຝົນຕົກແມ່ນບໍ່? ໄປ ນ້ອງລົງໄປໃຕ້ຝຣັ່ງກະນ້ອຍ ແຂກຄົນກໍບໍ່ຄ່ອຍຫຼາຍປານໃດ. ຊ່ວງຝົນເຂົາເດີນທາງຍາກເດ້ຕິບໍ ແລ້ວກະຈັ່ງໃດ ບໍ່ແມ່ນລະດູທ່ອງທ່ຽວຫັ້ນນະອ້າຍ. ຕ້ອງແມ່ນຊ່ວງໜາວພຸ້ນແຫຼະເນາະ 11 10 ເດືອນ 11 12 ພຸ້ນແຫຼະ ນັກທ່ອງທ່ຽວຈຶ່ງຊິຫຼາຍ. ເອົ້າ ຄລິບນີ້ຈະພາໄປກິນກ້ອຍປາເດີພີ່ນ້ອງ. ມື້ນີ້ເພິ່ນຢາກກ້ອຍປາເນາະ ຊີ້ນໄກ່ກິນທຸກມື້ລະ ໄປກິນປາມື້ນີ້ນະ. ເພິ່ນວ່າຮ້ານກ້ອຍປາດອນກອຍນະພີ່ນ້ອງ ກໍບໍ່ຮູ້ໄດ້ວ່າແຊບບໍ່ແຊບ ແຕ່ວ່າເຫັນຢູ່ໃນອອນລາຍເພິ່ນຂຶ້ນ. ເພາະວ່າບ່າວຄຳກໍບໍ່ເຄີຍພາໄປກິນກ້ອຍປາຈັກເທື່ອ. ແຊບ ແຊບ. ໄປຈອບເບິ່ງ ຮູ້ກັນຢູ່ຄລິບນີ້ແຫຼະ ເປັນຈັ່ງໃດນະ ແຊບບໍ່ແຊບນະ. ຕິດຕາມນຳກັນເນາະ. ຕອນນີ້ກໍຢູ່ເຂດໄຟແດງໂພນປ່າເປົ້າແລ້ວພີ່ນ້ອງ ໄຟແດງໂພນປ່າເປົ້າໂພນທັນ. ຮ້ານເຂົ້າຈີ່ແຊບ ດອນກອຍເນາະ. ມື້ນີ້ກໍຮ້ອນຢູ່ ແຕ່ກໍຍັງບໍ່ຮ້ອນຈັດປານໃດ. ຖືກຊ່ວງປີໃໝ່ລາວແລ້ວ ໂຫ ຢູ່ຍາກຫຼາຍ. ການຊິເວົ້າເຮັດຄລິບນີ້ກໍບໍ່ແມ່ນງ່າຍເດ້ເນາະ. ໂດຍ ຕ້ອງໄດ້ຄ່ອຍໄປ ຕ້ອງໄດ້ບັນຍາຍແນ່ນອນເນາະ. ຊີ້ແຈງແຫຼະ ເພາະເຮັດຄລິບມັນ ໂອ້ຍ ເຂົາຄົນເບິ່ງມັນຫຼາຍຢູ່ ແຕ່ຫາກເຂົາເບິ່ງແບບວ່າ ທີ່ວ່າເຄີຍ ໂດຍ ລຶ້ງເຄີຍກັນຫັ້ນ. ໂດຍ ໂດຍ ໂດຍ. ແຕ່ໝໍມາກນີ້ກໍໂອເຄ ໝໍລັດນີ້ກໍໂອເຄ. ໂອ້ຍ ລັດຊ່ວງນີ້ໄປກັບຜູ້ສາວຕະຫຼອດເດ້ ລັດນະ. ໂອ້ຍ ຊ່ວງນີ້ຜູ້ສາວຫ້ອຍຫຼັງຕະຫຼອດເດ້. ນ້ອງນ້ຳຝົນມື້ນັ້ນແຫຼະ ຕະຫຼອດເດ້ ນ້ຳຝົນມື້ນັ້ນ. ມີແຕ່ອັນສາວຂຶ້ນໃໝ່ເພິ່ນນັ້ນນີ້ນະ. ຈະຂຶ້ນໃໝ່ຂຶ້ນເກົ່າພຸ້ນແຫຼະ. ແຕ່ອີນ້ຳຝົນນັ້ນປະຈຳເດ້. ໄດ້ຂັບລົດເທົ່ານັ້ນເດ້. ຂັບລົດ ໂອ້ ໄດ້ນັ່ງອັນເປັນໂຊເຟີແລ້ວເດ້. ເອົາ ຕິດຕາມນຳກັນ. ຂອງທຳມະດາເນາະ ຄຳເນາະ. ໂດຍ. ຂອງທຳມະດາຄົນຢູ່ເມືອງລາວນີ້. ຕຸກກະຕາໜ້າລົດເຂົາວ່ານະ. ແມ່ນລະ. ຕຸກກະຕາໜ້າລົດ ໄປໃສກະຍິ້ມເປິນໆເນາະ. ໂອ້ ສາວເຂົາເພິ່ນນັ້ນ ນ້ອງເພິ່ນຢູ່ເຮືອນນັ້ນ. ໂດຍ ໂດຍ. ເພິ່ນໄປນຳນີ້ລະ ມື້ນີ້ເພິ່ນເຄຍຈຶ່ງບໍ່ ເພິ່ນບໍ່ໄປ. ໂອ້ ເພິ່ນເບິ່ງຮ້ານນວດເອື້ອຍນັ້ນນະ. ໃສ? ເອື້ອຍ ໝໍລັດຫວາ? ແມ່ນບໍ່? ມີເອື້ອຍໜຶ່ງແບບຢູ່ຫັ້ນ ຢູ່ຫ້ອງຢູ່ເຮືອນລາວຫັ້ນແຫຼະ. ຮະ? ມີເອື້ອຍໜຶ່ງຢູ່ເຮືອນລາວເບິ່ງຮ້ານນວດ. ຕອນນີ້ມາຊິຮອດຮ້ານກ້ອຍປາແລ້ວນະພີ່ນ້ອງ ຂີ່ກາຍໄປຮອບໜຶ່ງ ຮ້ານກ້ອຍກິກວ່າຊັ້ນເດ. ກ້ອຍກິກ. ແມ່ນບໍ່ເນາະ ກ້ອຍກິກນີ້ ນີ້ອາເມຊອນແລ້ວນີ້ນະ. ນີ້ກ້ອຍກິກ. ໂອ້ ໂອເຄ ບ່ອນດຽວກັນບໍ່? ໂດຍ ເນາະ ເຂົ້າອອກເຂົ້າງ່າຍໄດ້ເນາະ. ໂອເຄ ເບິ່ງດູເປັນຈັ່ງໃດ ຮ້ານກ້ອຍກິກນີ້ ພາ ກິນເຂົ້າແລ້ວ ມາກິນກາເຟແລ້ວຕົວນີ້. ໂອ້ ມາຖືກບ່ອນລະອ້າຍ. ໄປເຮົານະ ລອງຊີມນຳກັນນະພີ່ນ້ອງ ຢູ່ໜ້າຕະຫຼາດສີຂຽວເດີ. ເອົາເຄື່ອງກັນ ນີ້ ຮ້ານກ້ອຍກິກເຣສໂຕຣອງ ເຣສໂຕຣັນວ່າຊັ້ນເດ. ເປີດ 10 ໂມງເຊົ້າຫາ 10 ໂມງແລງເນາະ ລາບກ້ອຍ ເຄື່ອງດື່ມຄົບວ່າຊັ້ນ. ຂ້າງຫຼັງມັນເລີຍຂ້າງໜ້າ. ບໍ່? ທີ່ຈະເປັນກຳຂວາມືແຫຼະອ້າຍ. ໂອ້ ແມ່ນລະ. ແມ່ນໆ. ໂອ້ ຄັນບໍ່ເບິ່ງອີ່ຫຼີບໍ່ຮູ້ທາງເດ້ ບໍ່ຮູ້ຮ້ານເດ້ນີ້. ນີ້ ໄປ ໄດ້ຍິນດັງໃນພຸ້ນແຫຼະພີ່ນ້ອງເຮົານະ ຕິດຕາມນຳກັນເນາະ. ກ້ອຍປາເຄິງວ່າຊັ້ນເດີ ຕາມນຳກັນ ນັ່ງໃນພຸ້ນແຫຼະ. ໄດ້ບໍ່? ແມ່ນໆໆ. ໂອ້ ເປັນຈໍມໍນິເຕີຈົບເຈືອເລີຍພີ່ນ້ອງ. ນັ່ງໃນຈຶ່ງແອເຢັນໜ້ອຍໜຶ່ງນະ. ໂອ້ ນັ່ງໃສ່ກະນັ່ງເຮົາກະໄດ້. ສະບາຍດີ. ເອົາ ເຂົ້າໃຈອ້າຍ ແອເຢັນ. ອັນນີ້ລົດໄປແລ້ວ. ທີ່ນີ້ແອເຢັນບໍ່? ຢູ່ຫັ້ນແອເຢັນບໍ່? ໂອເຄ ເອົາ ໂຕໜ້າ ໂຕໜ້າກະໄດ້ ໂຕໜ້າກະໄດ້ ໄປ. ຮ້ານອາຫານກ້ອຍກິກ ຂໍອະນຸຍາດລູກຄ້າທາງຮ້ານປັບລາຄາອາຫານຂຶ້ນບາງລາຍການນະພີ່ນ້ອງ. ເອົາ ນັ່ງຫຼິ້ນນຳກັນເນາະ ເບິ່ງເມນູມີຫຍັງແດ່ ຕິດຕາມນຳກັນ. ເວົ້າຫວານເດ້ ເວົ້າຫວານ ແປກໆເດ້ເນາະ. ບໍລິການດີ ບໍລິການດີ. ປົກກະຕິສັ່ງອາຫານຕາມລາຍການລຸ້ນນີ້ ສັ່ງລາຍການຫຍັງກໍໄດ້ ສັ່ງສີ່ຈ່າຍສາມ. ແມ່ນຫຍັງແຊບກວ່າໝູ່ຢູ່ໃນ ຮະ? ກະເພົາໝູກອບ. ເອົາເລື່ອງລາບເລື່ອງກ້ອຍ ລາບນີ້ແມ່ນລາບຫຍັງ ກ້ອຍຫຍັງແຊບ? ກ້ອຍປາເຄິງ. ສະເຕັກ ເອົາທີ່ແຊບໆມາ ເອົາຕົວແຊບໆມາ ກ້ອຍປາເຄິງ. ເອົາປາເຄິງ. ກ້ອຍປາເຄິງເນາະ ເອົາເນາະ ແລ້ວບໍ່? ໂດຍ. ເຈົ້າບໍ່ຢາກກິນອັນນີ້ ເຈົ້າບໍ່ກິນເດີ. ໂດຍ ໂດຍ ໂດຍ. ຢາກກິນກະເພົາກະເພີຫຍັງ ເຈົ້າບໍ່ກິນເດີ. ໂດຍ. ເຈົ້າກໍຢາກກິນກ້ອຍປາ. ຮະ? ໂດຍ. ກ້ອຍປາເຄິງ. ໂດຍ. ຢູ່ໃສກ້ອຍປາເຄິງນີ້ ເມນູນະ ຢູ່ບ່ອນໃດ? ຢູ່ໃສຊື່ມັນ? ເຈົ້າຊີ້ດູ ຊີ້ໃຫ້ລາວເບິ່ງດູ ລາວຈະເຫັນ. ໂອ້ ກ້ອຍປາເຄິງ. ກ້ອຍປາເຄິງນີ້ມັນຕ້ອງສຸກໜ້ອຍໜຶ່ງເດ້. ແມ່ນ ຕ້ອງສຸກ ຕ້ອງສຸກ ບໍ່ດິບຕິ ບໍ່ດິບຕິເນາະ. ກ້ອຍປາເຄິງຕົວນີ້ຕິ. ຊາຂ້ອຍໄປກິນຢູ່ທ່າລາດເນາະ ເຂົາເຈົ້າເຮັດສຸກມາເດ້. ໂດຍ. ເອົາ ຄວາມໝາຍຄືບໍ່ຕ້ອງສຸກຫຼາຍ ບໍ່ຕ້ອງສຸກ ລວກ ລວກ ລວກແມ່ນບໍ່? ແບບສຸກດິບບໍ່? ລວກໜ້ອຍໜຶ່ງ ບໍ່ຕ້ອງສຸກຫຼາຍ. ແກງນີ້ບໍ່? ແກງປາເຄິງນີ້. ສັ່ງເອົາຫຍັງ ເຈົ້າຢາກສັ່ງເອົາ. ໂດຍ ໂດຍ ໂດຍ. ສົ່ງເອົາລົດເບົາ. ກຳລັງເບິ່ງຢູ່. ເຈົ້າຢາກ ຫຼາຍເມນູໂພດນີ້ນະ ບໍ່ລອດເລີຍ. ເຂົ້າເຈົ້າກິນໄໝ? ເຂົ້າເຈົ້າສອງ. ເຈົ້າ ເຂົ້າໜຽວ. ເຈົ້າຢາກເຂົ້າເຈົ້າບໍ່? ເອົາເຂົ້າເຈົ້າ. ຕາມອ້າຍເລີຍ ນ້ອງກິນຫຍັງກໍໄດ້ຢູ່ແລ້ວ. ເຂົ້າເຈົ້າກໍໄດ້. ເຂົ້າເຈົ້າສອງ. ໂດຍ ເຂົ້າເຈົ້າສອງ. ຫຼັກໆການນັ້ນແຫຼະ ກ້ອຍນຳເຂົ້າໜຽວລະວ່າຟຣີບໍ່? ເບິ່ງເອົາເລີຍວ່າ ບ່າວເລີຍ ເຂົາຈັດການເລີຍ. ໂດຍ. ແນວໃດແຊບກໍສັ່ງມາເລີຍ. ຫຼາຍເມນູໂພດເນາະ ຕາລາຍຊ້ຳນີ້ນະ. ຫຼາຍແນວໂພດເລີຍ. ກິນກ້ອຍແລ້ວກໍແລ້ວ. ໃຊ່ແລ້ວ ເນາະ ກໍໄຂ່ມົດໜຶ່ງກໍແລ້ວ. ແນວອື່ນ ກໍໄຂ່ມົດຕື່ມອັນໜຶ່ງກໍແລ້ວ. ກ້ອຍໄຂ່ມົດ. ໂດຍ ເອົາລອງເບິ່ງ. ໂດຍ. ຂ້ອຍກໍບໍ່ໄດ້ ກິນໄດ້ບໍ່ລະ? ບໍ່ເຄີຍກິນຈັກເທື່ອ. ເຄີຍກິນບໍ່? ລອງ ເຫັນໃນຢູທູບພຸ້ນລະ. ຫາຍາກເດ້ ຫາຍາກເດ້. ເອົາລອງເບິ່ງ ລອງເບິ່ງ. ຫາຍາກເດ້. ລອງເບິ່ງ. ລອງຊີມເບິ່ງ ນີ້ເລີຍ. ໄດ້ ສັ່ງເອົາເລີຍ. ເຈົ້າກິນນ້ຳໄປໄດ້ເລີຍ ກິນຜູ້ດຽວແລ້ວບໍ່ກິນໄດ້ຜູ້ດຽວ. ແມ່ນແຫຼະ ກິນຜູ້ດຽວ ເພາະວ່າກິນຜູ້ດຽວເລີຍ. ຍິ້ມງາມສາວໄທເລີຍເນາະ. ສາວປາກເຊຕິ ຄົນໄທບໍ່? ຄົນໄທ. ແມ່ນ ນ້ອງຄົນໄທປາກເຊ. ແມ່ນບໍ່? ຢູ່ປາກເຊ ຢູ່ບ້ານ ເມືອງເກົ່າຈຳປາສັກ. ເມືອງເກົ່າຈຳປາສັກ. ເຈົ້າຢູ່ໃສ? ເມືອງປາໂມກ. ເອົາແຂກນະ. ເອົາ ຢູ່ດີມີແຮງ. ໂອເຄ. ເນາະ ເປັນຈັ່ງໃດ ນັດກັນເປັນທິດນະພີ່ນ້ອງ ເອົາຄຳລົງໃຕ້ພຸ້ນ. ໂອ້ຍ ເນາະ ຢູ່ ແມ່ນລາວນີ້ ອັນໃດນະ? ມັນຄື ອໍ ມັນຊັດດາວໜ້າຈໍເອງ. ມັນບໍ່ດິສເພລເນາະ. ຖ້າມັນມີໄຟສັນຍານນີ້ກໍໝາຍຄວາມວ່າມັນຣີຄອດຢູ່. ປົກກະຕິທາງໃນຊິມີຮ້ານ ເນາະ ເຂົ້າມາ ແຕ່ມັນມີແຕ່ອັນນັ້ນ ມີແຕ່ ແມ່ນ ເພິ່ນອາມາຊອນ ແມ່ນ ໂອ້ ບໍ່ໄດ້ ມາລອງນຳໄປໃໝ່ໆ ໂອ້ ເພິ່ນຢູ່ໄກ ເພິ່ນໄປຢູ່ ໃກ້ໆ ໜ້ອຍເນາະ. ຢູ່ເຮືອນນ້ອງສາວ. ໂດຍ. ເພິ່ນມາກິນ ທ່າທາງສະອາດສະອ້ານດີ ທ່າທາງສະອາດ. ແມ່ນ. ຮ້ານອາຫານນະພີ່ນ້ອງ ມີໂປຣພິເສດ ມາສີ່ຈ່າຍສາມເນາະ ສັ່ງສີ່ຈ່າຍສາມ ປະເພດເຂົ້າຜັດອີ່ຫຍັງນີ້ແຫຼະເດ້ເນາະ ປະມານນີ້. ຮ້ານອາຫານພອຍກິກ ຂໍອະນຸຍາດປັບລາຄາຂຶ້ນບາງລາຍການ. ມີຮອດສະເຕັກ ພິແຄນຍາເນາະ ເນື້ອອອສເຕຣເລຍ ເຂົ້າຜັດກໍມີເນາະ ເຂົ້າຜັດໝູ ເຂົ້າຜັດໄກ່ ຜັດປາໝຶກ ຈານນ້ອຍ ຈານໃຫຍ່ ເຂົ້າກະເພົາ ກະເພົາຂາລາຍ ກະເພົາສັນໃນງົວ ກະເພົາໝູກອບ ກະເພົາຈານດຽວ ກະເພົາໄກ່ ກະເພົາງົວສັບ ກະເພົາກຸ້ງ ໂອ້ ມີແຕ່ກະເພົາຕົວນີ້. ອັນນີ້ກະເພົານີ້ກໍສາມໜ້າແລ້ວເນາະ ໄກ່ ກຸ້ງ ປາໝຶກ ຜັດເຜັດ ເຂົ້າຜັດຂາລາຍ ເຂົ້າຜັດພິກໄທດຳ. ແມ່ນ. ຍັງເທື່ອ ດຽວໃຫ້ເບິ່ງຄືນ ເບິ່ງກ່ອນ. ເຂົ້າຜັດຂີງ ສັນຄໍໝູ ໂດຍ ເຂົ້າຜັດສັນໃນງົວ ຜັດພິກໄທດຳໄກ່ນະພີ່ນ້ອງ ຜັດສະປາເກັດຕີ ກາດໜ້າໝູກອບຫຍັງກະມີ. ໂອ້ ເມນູເພິ່ນຫຼາຍເດີພີ່ນ້ອງເດີ. ເພິ່ນບໍ່ມັກວ່າຍຳປາໝຶກ ປາໝຶກ ຍຳກຸ້ງ ຍຳໝູ ບໍ່ມັກເຫັນຍຳ ແມ່ນບໍ່? ມີຍຳບໍ່? ຢູ່ໃສອ້າຍຍຳ? ບໍ່ມີ. ອາຫານທະເລ ອັນນີ້ບໍ່ມີ ກຳນີ້ບໍ່ມີ. ອັນນີ້ນະ ນີ້ ນີ້ຫຍັງ? ກະເພົາ. ໂອ້ ແມ່ນບໍ່? ແມ່ນເດ້ ກະເພົາ ກະເພົາ ກະເພົາເບິດເດ້. ໂອ້ ບໍ່ຄືມັນເປັນຫຍັງ ແມ່ນເນາະ. ບໍ່ແມ່ນ ບໍ່ແມ່ນ ອ້າຍ. ເຂົ້າຜັດຂີງ ຜັດສະປາເກັດຕີ ຜັດໄທ ເຂົ້າຈ້າວ ປະເພດກ້ອຍ ກ້ອຍປາຊາວມອນ ກ້ອຍປາເຄື່ອງ ລາບເປັດ ລວກປາເຄື່ອງ ໝູນ້ຳຕົກ ແກງທະເລ ຕົ້ມເປັດ ເກົາເຫຼົາຫຍັງກະມີພີ່ນ້ອງ. ໂອ້ ມີໄວໆ ຕຳນັ້ນຕຳນີ້ກະມີເນາະ ຫຼາຍແນວຢູ່ເດ້ນີ້ ພຸ້ນ ແນວຕຳແນວເອີຍ ທອດເອັນໄກ່ ຍຳນັ້ນນີ້ນະພີ່ນ້ອງ ເຄື່ອງດື່ມ ໂອ້ ຫຼາຍເມນູອີ່ຫຼີ. ເອົ້າ ຜູ້ໃດຢາກມາກໍມາໄດ້ເນາະ ດຽວຖ້າເບິ່ງອາຫານກັນພີ່ນ້ອງ ຄົນກໍມາຫຼາຍຢູ່ເດ້ນີ້ ນີ້ ຫ້ອງນັ່ງແອເຢັນສະບາຍຢູ່ເນາະ. ເອົາ ຍ່າງນຳກັນພີ່ນ້ອງ ຈຶ່ງວ່າກັນເນາະ. ພະນັກງານບໍລິການດີໂພດວ່າ ຫານັ່ງຫຼິ້ນນຳກັນ ບ້ານເມືອງເດ້. ໂອ້ ກ້ອຍປາມາແລ້ວ. ເອົາ ອີກຄົນເດີບັດນີ້ ນີ້ຂອງແທ້ຕົວນີ້ນະ ກ້ອຍປາ ກ້ອຍໄຂ່ມົດ ເປັນຕາແຊບຢູ່ເດ້ພີ່ນ້ອງເອີຍ. ຫອມດີນະ. ຫອມຢູ່ເນາະອ້າຍເນາະ. ຫອມດີ ຫອມດີ. ເອົາ ດຽວຫາລອງຊີມເບິ່ງ. ອັນນີ້ກ້ອຍປາເຄື່ອງເນາະ. ເຂົ້າໜຽວມາແອບ ຂ້ອຍບໍ່ເຄີຍ ຂ້ອຍໄຂ່ມົດ. ອັນອ້າຍຈະເອົາເຂົ້າໜຽວ ອ້າຍປ່ຽນໄດ້ເດ້. ບໍ່ປ່ຽນ ເອົາເຂົ້າເຈົ້າມາກິນ ເຂົ້າເຈົ້າເຂົ້າໜຽວເລີຍນະ. ໂດຍ ສອງແນວ ແລ້ວແຕ່ມັກເນາະ. ເອົາ ບໍ່ ອັນລາບມັນຕ້ອງຄຸຍ. ຄັນລາບຕ້ອງກິນເຂົ້າໜຽວ ຕາມຄວາມຈິງຕ້ອງໄດ້ຄຸຍແຫຼະ. ເຂົາເຈົ້າເຮັດດີ. ເອົາ ດຽວລອງຊີມເບິ່ງພີ່ນ້ອງເອີຍ. ດຽວອ້າຍເພິ່ນ ເອົາແລ້ວແຫຼະ ບ້າວ ລອງເນາະ. ໂດຍ ເຂົ້າໜຽວໄດ້ແອບໜຶ່ງເລີຍ. ເຂົ້າໜຽວແອບໜຶ່ງ ເຂົ້າໜຽວບໍ່ມີຫວາ? ໂອເຄ ບໍ່ມີ ແລ້ວໄປ. ຄິດວ່າຮ້ານລາບຕ້ອງມີເຂົ້າໜຽວຊັ້ນດອກ. ເນາະ. ອາດຈະຕ້ອງແນວນັ້ນແຫຼະ ເຂົາເຈົ້າຍັງບໍ່ໄດ້ເລີຍ ມັນກໍຊິຊີມ. ເອົາຊີມເບິ່ງ. ປ່ອຍໄຂ່ມົດແດງນີ້ກ່ອນ. ໂດຍ ເຫັນແຕ່ຢູ່ໃນເຂົາອອກຢູທູບ. ເອົາ ໂອ້ ຄັກແທ້. ໂດຍ ຊີມເບິ່ງກັນເດີ. ແຊບໆ ກິນນຳກັນບໍ່ນີ້? ແຊບ ແຊບ ອ່ະ ຊີມນຳກັນພີ່ນ້ອງ. ໄດ້ເລື່ອງຢູ່ອ້າຍ. ໂອ້ ຄັກ ຂອງມັນ ບາງຄົນບໍ່ເຄີຍກິນແພ້ໃດ໋. ແມ່ນບໍ່? ບາງຄົນບໍ່ເຄີຍກິນແລ້ວຄັນໜ້ອຍໜຶ່ງ. ຂ້ອຍກໍຊິບໍ່ເປັນຫຍັງ. ຄັນເຄີຍກິນແລ້ວກໍແລ້ວໄປ ກ້ອຍໄຂ່ມົດ ແລ້ວກໍແມງໄມ້ຊີ້ນະ. ປະມານຫັ້ນ. ເອົາ ເອົາ ຊີມເບິ່ງອ້າຍ. ຖ່າຍຄລິບຫຼິ້ນນຳອ້າຍເພິ່ນໜ້ອຍໜຶ່ງເນາະ. ຢູ່ດີມີແຮງອ້າຍ. ກິນລາບກິນກ້ອຍ ຈຶ່ງວ່າກັນພີ່ນ້ອງເອີຍ. ກໍຕັກແຕ່ນ້ຳ ເຈົ້າຢາກໄດ້ຕອນກໍຕັກໃຫ້ກິນແຕ່ນ້ຳ ຕັກແຕ່ນ້ຳເລີຍ. ໂອ້ ຄັກ ຊີມເບິ່ງ ຊີມເບິ່ງເດີພີ່ນ້ອງ. ກ້ອຍປາດອນໂກ. ຄັກ ແຊບ. ເບິ່ງ ກ້ອຍໄຂ່ມົດ. ເອົາລະເດີ ເອົາລະເດີ ຕາມສະບາຍ. ໄປກິນຢູ່ຕະຫຼາດນີ້ ມັນໜ້ອຍ. ແຊບເນາະບ້ານ. ໂດຍ ເປັນຈັ່ງໃດ? ກໍເຄີຍແທ້ເດ້ ໜວດເວີຢູ່. ບາງຮ້ານບໍ່ແທ້ເລີຍ ບາງຮ້ານ. ແມ່ນບໍ່? ຮ້ານຈັບຈູດເລີຍພີ່ນ້ອງ ບໍ່ໄດ້ຮູ້ມາກ່ອນເລີຍໃຊ່ໄໝ? ເຟກ ມີເຟກອັນນີ້ຫວາ ປາກົດມາວ່າປາເຄິ່ງ. ພໍດີເພິ່ນຢູ່ໃກ້ ໃກ້ບ່ອນອ້າຍເພິ່ນຢູ່ອີກ. ໃກ້ບ້ານ. ສະດວກ. ບ້ານເພິ່ນມາບອກແລ້ວ. ໂດຍ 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 ດຽວຫົວໜ້າມາເນາະ ແຕ່ບໍ່ຖ່າຍໃຫ້ເບິ່ງດອກ ຄວາມລັບ. ມັນມີຫຍັງອີກກ່ຽວກັບປາ ຂອງທະເລເຈົ້າບໍ່ມັກ ມັນມີບໍ່? ຖ້າເພິ່ນມາ ມັນຫຼາຍເມນູເນາະ. ເນາະ ມັນກິນບໍ່ເບິດ. ເບິດ ເພາະວ່າມັນໂອເຄເດ້. ໂດຍ ໂອເຄເລີຍ ເນາະ ລົດຊາດກໍໂອເຄ. ເຈົ້າເຮັດສະອາດຢູ່. ໂດຍ. ມັນກໍໄປຊື້ມາເຈົ້າໜຶ່ງບໍ່ໄດ້. ໂອ້ ເປະເລີຍ. ວ່າ ມັນເບີພໍດີເປະເລີຍ. ຄັກໆ ແພນຸ້ມດີ. ໂອເຄ. ແລ້ວຮູ້ເບີກ່ອນແລ້ວຫັ້ນນະ. ບາງຄົນຊື້ມາ XL ແລ້ວ ໂອ້ຍ ຄັກ. ແຕ່ມີເປີດເອົາ L 2L ແລ້ວເອົາໄປໃໝ່ເລີຍ ປ່ຽນ ກໍສຸດລະ. ສົ້ມດີໆ ເປັນໝາກສົ້ມແທ້ໆເລີຍ. ເກັ່ງຈັງເລີຍ. ຝັນດີບໍ່ ຢູ່ວັດ? ຝັນບໍ່ຈື່ ອ່ະ ໂດຍ ຝັນບໍ່ຈື່. ໄດ້ໄປບິນທະບາດນຳເພິ່ນບໍ່? ທຸກມື້. ໄກບໍ່? ບອກປະມານເກືອບ 2 ຫຼັກ ແຕ່ກັບ ຍ່າງມັນຈະເຫັນ ໂອ້ຍ ເຫັນຕີນ ໄປຕື່ນເອົາ. ຍັງບໍ່ໃສ່ເກີບເນາະ ປາຕີນເປົ່າ. ຕີນເປົ່າ. ທົດສອບ ໂດຍ. ຮອດ 30 ອົງເລີຍວ່າ. ໂອ້ ຫຼາຍເລີຍ ທັງພະທັງໂຍມ 40 ປາຍ. ໂອ້ ວັດກວ້າງເຕີບເນາະ. ມາເລີຍພີ່ນ້ອງ ຊິນຳກຸ້ງໃສ່ນ້ຳປາມາແລ້ວພີ່ນ້ອງ. ຊວນມາກິນເຂົ້ານີ້ ປານມາງານລ້ຽງໝົດຕົວນີ້ນະ. ໂອ້ ກຸ້ງໃສ່ນ້ຳປາ ປີ້ງຫົວໝູ ໂຄສະນາຊ່ອຍເຂົາເຈົ້າເດ້ ໂຄສະນາຊ່ອຍເພິ່ນ. ປີ້ງໄຂ່ມົດ ກໍບໍ່ແມ່ນ ກ້ອຍໄຂ່ມົດ. ມາ ມາ ພີ່ນ້ອງເອີຍ ກິນນຳກັນ. ຫຼາຍຢ່າງຢູ່ເນາະ ເມນູ ປີ້ງລວມ ປີ້ງລວມ ໃສ່ໝູ ມີໄສ້ ມີນົມ ມີໝູ ຄົບ. ເອົາ ກໍປະມານນີ້ເດີພີ່ນ້ອງເດີເນາະ. ຂອບໃຈອ້າຍເພິ່ນທີ່ພາມາກິນເຂົ້າກິນນ້ຳເນາະພີ່ນ້ອງ. ອ້າຍນິກເນາະ ເພິ່ນມາຈາກຄາລິຟໍເນຍພຸ້ນລະ. ດຽວເດີນທາງຕໍ່ນະພີ່ນ້ອງ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ນະພີ່ນ້ອງ. ຂອບໃຈທີ່ເຂົ້າມາຕິດຕາມຮັບຊົມເນາະ. ບາຍບາຍ ໂຊກດີພີ່ນ້ອງ ພົບກັນໃໝ່ ຂອບໃຈ.